ເປັນຈັ່ງໃດມື້ນີ້? ໄປໃສແດ່ມື້ນີ້? ມື້ນີ້ ໂດຍ ບໍ່ໄດ້ໄປໃສ. ໂດຍ ໂອ້ ພັກຜ່ອນເນາະ. ບໍ່ໄດ້ໄປຫາຮັບຈ້າງບໍ່ມື້ນີ້? ບໍ່. ໂອ້ ທຸລຽນເດີ ບໍ່ກ່ຽວ ຝາກໄວ້ທີ່ກົກທຸລຽນນີ້. ໂອ້ຍ ເຈັບ ເຈັບຫຼາຍ. ໂອເຄ ພີ່ນ້ອງເອີຍ ສະບາຍດີ. ມາພ້ອມທີມງານສາຍບຸນມື້ນີ້ ພີ່ນ້ອງເອີຍ. ທັງບ່າວໂກ ແລ້ວກໍສາວນິດ. ສະບາຍດີສາວນິດ. ໂດຍ ສະບາຍດີເດີ. ໂດຍ ມານຳກັນເນາະ ມາເຮືອນນ້ອງນ້ອຍເພິ່ນ ພີ່ນ້ອງເອີຍ. ມື້ນີ້ນ້ອງນ້ອຍ ນ້ອງສາຍໄໝ ມາກັບບ່າວເຈັບເພິ່ນ ທີມງານບ່າວເຈັບ. ມາຫາຄູ່ໃຈບ່າວໂກເພິ່ນ ພີ່ນ້ອງເອີຍ. ຂຸດສວນ ນັບຄົນ ບ້ານພັກ ໄປ ຂຶ້ນ ຖ່າຍນ້ອງເພິ່ນ. ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ກ່ອນອື່ນກໍຫັນໜ້າຫັນຕາມາທາງພີ້ກ່ອນເນາະ ພີ່ໆນ້ອງໆເຮົາ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ລຸງປ້າອາວອາເບິດສູ່ໝ່ອງສູ່ບ່ອນເນາະ. ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາເດີ ພີ່ໆນ້ອງໆເຮົາ. ມື້ນີ້ມາບ້ານນ້ອງສາວນ້ອຍ ສາວໄໝໄທເພິ່ນ ພີ່ນ້ອງເອີຍ. ມາອັບເດດວິຖີຊີວິດນ້ອງສາວເພິ່ນ ພີ່ນ້ອງເອີຍ. ມາພ້ອມທີມງານສາຍບຸນ ພີ່ນ້ອງເອີຍ. ໝາກບວບ ໝາກບວບ ບໍ່ແມ່ນຜັກບວບ. ໄດ້ອາຫານແລງດີເນາະມື້ນີ້ ນ້ອງນ້ອຍເພິ່ນ. ບໍ່ແມ່ນຕົ້ມຖ້າບ່າວໂກບໍ່? ຖ້າບ່າວໂກບໍ່? ແມ່ນ. ເອົາ ອ້າຍບໍ່ກວນເດີ. ໂອເຄ. ໂອ້ ນີ້ພາກັນໜີເລີຍ. ໂອ້ ນ້ອງໃໝ່ ຕາມແຜນເລີຍພີ່ນ້ອງ. ບ່າວເຈັບໃຫ້ນ້ອງເພິ່ນເຮັດສວນຜັກ ແຕ່ວ່າມື້ນີ້ກໍມາເຈີ ເພາະວ່ານ້ອງເພິ່ນຫາກໍເລີກມາແຕ່ຂາຍນ້ຳມັນບາງທີ ແຕ່ວ່າບ່າວເຈັບກໍບໍ່ໝັ້ນໃຈ. ເປັນຈັ່ງໃດ? ຕົ້ມໝາກບວບ. ຖ່າຍເລີຍບໍ່? ຖ່າຍເລີຍ. ໂດຍ. ຖ່າຍເລີຍ. ຕົ້ມໝາກບວບຖ້າບ່າວໂກເພິ່ນບໍ່? ນ້ອງບໍ່? ເອົາ ຄິດຮອດບໍ່ບ່າວໂກເພິ່ນ? ນຳມາເດີຈັກໜ້ອຍເດີ. ໂອເຄ. ທີມງານຍັງໄປຫາສາວສາຍໄໝ ພີ່ນ້ອງເອີຍ. ສາວໜູນາຍັງຖາມຂ່າວຫວານໃຈບ່າວໂກເພິ່ນກ່ອນເນາະ. ເປັນຈັ່ງໃດມື້ນີ້? ໄປໃສແດ່ມື້ນີ້? ມື້ນີ້ ໂດຍ ບໍ່ໄດ້ໄປໃສ. ໂດຍ ໂອ້ ພັກຜ່ອນເນາະ. ບໍ່ໄດ້ໄປຫາຮັບຈ້າງບໍ່ມື້ນີ້? ບໍ່. ໂອ້ ປ້າເນາະ ມື້ນີ້ຊິມາລົມຄັກແທ້ເນາະ. ລົມຫອບເອົາຄວາມຮັກມາບໍ່ເນາະ? ສົງໄສລົມຫອບເອົາຄວາມຮັກແທ້ເນາະ. ໂດຍ. ພີ່ນ້ອງເອີຍ ນ້ອງສາວນ້ອຍເພິ່ນຕົ້ມໝາກບວບຄອຍຖ້າບ່າວໂກເນາະ. ບ່າວໂກຍັງຢູ່ໃສເດ ຕອນນີ້ເດ ບ່າວໂກນີ້ເດ ມາກິນຕົ້ມໝາກບວບນຳນ້ອງສາວນ້ອຍເດີ. ນ້ອງສາວນ້ອຍຕົ້ມຖ້າຢູ່ເນາະ. ແກ້ມືໃໝ່ ເພິ່ນວ່າມື້ນັ້ນບໍ່ມີນ້ຳ ບ່າວໂກເອີຍ. ມື້ນີ້ເພິ່ນວ່າຊິຕົ້ມໝາກບວບຖ້າ ເພາະວ່າເນື້ອໝາກບວບເຮົາກະມີນ້ຳຫຼາຍແລ້ວ. ບ່າວໂກຢູ່ທາງໃດ ມາຫານ້ອງສາວນ້ອຍເພິ່ນແດ່ເດີເນາະ. ສາທຸ. ເຮືອນຊານນ້ອງສາວນ້ອຍເນາະ ພີ່ນ້ອງເອີຍ. ມື້ນີ້ສາວໜູນາເອງກະກຳລັງມາຄັ້ງແລກ ພີ່ນ້ອງເອີຍ. ມາຫານ້ອງສາວນ້ອຍເພິ່ນ ມາຖາມຂ່າວ ຖາມຂ່າວຂວັນໃຈບ່າວໂກເພິ່ນເນາະ. ສາທຸ ພີ່ນ້ອງເອີຍ. ເຮືອນຊານບ້ານຊ່ອງນ້ອງສາວນ້ອຍເພິ່ນ ກະຢູ່ທີ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ເຮືອນເລກທີ 032 ພີ່ນ້ອງເອີຍ. ປາໂທ້ ເບີໃຜນີ້? ເບີໂທທີ່ວ່າຂຽນປະໄວ້ໃນນີ້. ເບີໂທ ທາງທ້າຍ 79 ຫຼັກ 9. ເບີນ້ອງສາວນ້ອຍເອງບໍ່? ບໍ່. ບໍ່ແມ່ນບໍ່? ໂອ້ ຄິດວ່າເບີນ້ອງສາວນ້ອຍຂຽນປະໄວ້ໃນຝາເຮືອນສະບາຍ ເວລາທີ່ວ່າບ່າວໂກ້ມາບໍ່ເຫັນໜ້າ ພໍໄດ້ໂທໃສ່ ບໍ່ແມ່ນເນາະ? ໂອ້ ວ່າເຈົ້າ ພີ່ນ້ອງເອີຍ ຕູ້ເຮືອນຕູ້ຊານ ໜາວບໍ່ມື້ນີ້? ໜາວ. ໜາວ. ລົມແດ່ເນາະທາງບ້ານມື້ນີ້ ພີ່ນ້ອງເອີຍ. ໄປຂຶ້ນເບິ່ງເຮືອນເບິ່ງຊານນ້ອງສາວນ້ອຍເພິ່ນກ່ອນເດີ ພີ່ນ້ອງເອີຍ. ເຈົ້າ ຂໍອະນຸຍາດເດີ. ໂດຍ. ເຈົ້າ ໃສ່ໝາກບວບຫັ້ນ. ໂທ້ ພີ່ນ້ອງເອີຍ ແບບຕົ້ມເລີຍ ຫຼືວ່າແກງເອົາ? ແກງ. ໂອ້ ເຮັດແກງ ແກງໃສ່ອີ່ຫຍັງອັນນັ້ນ? ແກງໃສ່ ບໍ່ໄດ້ແກງໃສ່ຫຍັງ ໃສ່ໝາກບວບຊື່ໆ. ໂອ້ ມີແຕ່ໝາກບວບຊື່ໆບໍ່? ໂດຍ. ໂອ້ ເນາະ ໂທ້ ພີ່ນ້ອງເອີຍ ມຸມເຮືອນມຸມຊານນ້ອງເພິ່ນ. ເທິງຫຼັງຄາເພິ່ນກໍສ່ອງເຫັນເດືອນເຫັນດາວ ພີ່ນ້ອງເອີຍ. ເນາະ ສ່ອງຕາໃນສອດຮອກນອກ ເພາະວ່າມັນຫັກມັນເພໝົດເລີຍ ພີ່ນ້ອງເອີຍ. ເຮືອນນີ້ຈັກປີແລ້ວນ້ອງນ້ອຍ? 10 ປາຍປີ. 10 ປາຍປີແລ້ວບໍ່? ໂດຍ. ໂອ້ ເພາະວ່າເນາະ ເວລາຢູ່ເວລານອນນີ້ ນອນນຳກັນເລີຍບໍ່? ສາມ. ແມ່ນ. ໂອ້. ນອນນຳກັນເລີຍ. ໃນເຮືອນນີ້ຈັກຄົນລວມທັງເບິດ? ຫ້າຄົນ. ຫ້າຄົນ. ໂດຍ. ໂອ້ ພີ່ນ້ອງເອີຍ ຫ້າຄົນນອນຢູ່ນຳກັນ ພີ່ນ້ອງເອີຍ. ໂທ້ ຊັ້ນລຸ່ມນີ້ມີແຕ່ເຄື່ອງເນາະ. ແມ່ນ. ໂອ້ ຖືວ່າຊັ້ນເທິງນີ້ແມ່ນນອນເນາະ ພີ່ນ້ອງເອີຍ. ມືດແດ່ ເຂົ້າໄປທາງໃນ ພີ່ນ້ອງເອີຍ. ໂທ້ ກັບພໍ່ກັບແມ່ກໍແມ່ນນອນໝ່ອງດຽວກັນເລີຍບໍ່? ໂດຍ. ໂອ້ ຕ່າງແຕ່ວ່າ ໂອ້ ເອົາຜ້າກັ້ງຂັ້ນຫ້ອງເນາະ. ໂດຍ. ແນວກະໂພດບໍ່ນີ້ ຫຼືວ່າແນວສະຫຼອຍ? ແນວກະໂພດ ແລ້ວກໍມີສະຫຼອຍ. ໂອ້ ຕ້ອງແນວກະໂພດ ແນວສະຫຼອຍນຳເນາະ. ໂດຍ. ເຮັດສວນບໍ່ ຫຼືວ່າຈັ່ງໃດ? ເຮັດສວນຄົວນີ້ບໍ່? ບໍ່ ແມ່ນ ກະໂພດສວນຄົວ. ໂອ້ ໂດຍ ມີແຕ່ວ່າຊັ້ນເດີ ເອື້ອຍໄປຫານ້ອງສາວໄໝເພິ່ນທາງນັ້ນ. ໂດຍ. ຮູ້ຊື່ຮູ້ສຽງເອື້ອຍແລ້ວຕິ? ຮູ້ບໍ່? ບໍ່ທັນຮູ້. ເອົ້າ ເອື້ອຍເອງກະຊື່ສາວໜູນາ ສາວໜູນາແຟມິລີເດີ. ໂດຍ. ໂທ້ ພີ່ນ້ອງເອີຍ ເຫັນໜ້າເພິ່ນແລ້ວກໍຄິດຮອດບ່າວໂກ້ເນາະ. ແມ່ນ. ບ່າວໂກ້ນີ້ໄດ້ຍິນນີ້ຍິ້ມເປີ້ຍແລ້ວ ບ່າວໂກ້ເພິ່ນນີ້. ໄປຫາສາວໄໝເພິ່ນກ່ອນ ພີ່ນ້ອງເອີຍ. ໄປທາງທີມງານທາງນັ້ນກ່ອນ ເພິ່ນເຮັດຫຍັງຢູ່ທາງນັ້ນເນາະ. ກ່ອນຊິໄປ ພີ່ນ້ອງເອີຍ ສຳຫຼວດເບິ່ງເຮືອນນ້ອງສາວນ້ອຍເພິ່ນກ່ອນ. ໂທ້ ພີ່ນ້ອງເອີຍ ຈະໄດ້ ພີ່ນ້ອງເອີຍ ຈັ່ງຊີ້ ເອີ ທາງນອກກໍໄດ້ເຮືອນຊານເພິ່ນ ພີ່ນ້ອງເອີຍ ຂຶ້ນໄປຫັ້ນເລີຍ. ໂທ້ ໂອເຄ ພີ່ນ້ອງເອີຍ ມາຫາທາງທີມງານເພິ່ນ ພີ່ນ້ອງເອີຍ. ສະບາຍດີອີກຄັ້ງເດີ ບ່າວເຈັບຄົນຫຼໍ່. ໂດຍ. ເທີ ມາເບິ່ງນ້ອງສາວໄໝເພິ່ນເຮັດໜານຄົວມື້ນີ້ ພີ່ນ້ອງເອີຍ. ພ້ອມທີມງານ ໜານຜັກເນາະ ໜານຄົວ ສວນຄົວ ພີ່ນ້ອງເອີຍ. ສວນຄົວ ສວນຄົວ ສວນຜັກ ພີ່ນ້ອງ. ມີແຕ່ວ່າບ່າວເຈັບຂຸດໜານຊ່ອຍນ້ອງສາວໄໝເພິ່ນເດີ. ຈັບກ້ອງໃຫ້ ມາ ຈັບໃຫ້ໂລດແລ້ວ. ເອີ ມາ ເອື້ອຍຈັບເດ້. ສາວໜູນາຈັບໃຫ້ກໍໄດ້ດອກ. ໂອເຄ. ອ້າຍຊ່ອຍ. ໂອ້ ພໍມາຊິ ເຮັດບ່າວເຈັບ ຕ້ອງໄວ້ອັນນີ້ແລ້ວບັດນີ້. ບໍ່ໄດ້ ຊ່ອຍ ໂຕນີ້ຂຸດໃຫ້ມັນແລ້ວນີ້ຊະ. ງາມຢູ່ບໍ່ ຜັກແບບນີ້ບໍ່? ເອື້ອຍສອງຄົນ. ງາມ ງາມ. ງາມຢູ່ດອກ. ເພາະວ່າມື້ນີ້ນີ້ເປັນໜານພິເສດເດ້ມື້ນີ້ ຄູ່ໃຈເດ້ ຄົນລະ ຂ້າເອີ້ນຈະໄດ້ຊິ ຊ່ວຍກັນເຮັດ ຊ່ວຍກັນຫາເນາະ ຊ່ວຍກັນເຮັດ ຊ່ວຍກັນຫາ ຊ່ວຍກັນສ້າງ ຊ່ວຍກັນສາເດ້. ໜັກ ໂອ້ ເປົານີ້ ພາຍກໍໄດ້ເດີ ກະເປົາໜັກ. ໜັກບໍ່? ແບກເອົາຄວາມຝັນຂອງພໍ່ແມ່. ໂອ້ ໜັກແຮງບໍ່? ແຕ່ຕ້ອງສູ້. ແມ່ເຮົາເຖົ້າເດ້ ແຕ່ນີ້ມາຊ່ອຍນ້ອງໃໝ່. ເລີ່ມແລ້ວເດີ ເລີ່ມອອກອາການ. ອາການຫຍັງເນາະ? ຫອບແລ້ວ. ມັນບໍ່ເລິກເນາະ. ງາມຢູ່ບໍ່? ງາມ. ຖາມຄວາມຈິງ ງາມບໍ່ດິນ? ງາມ. ງາມບໍ່? ໂດຍ ງາມ. ງາມແຮງ. ງາມຄືຜູ້ຂຸດກັບອັນນີ້ນີ້ແຫຼະ ສອງຄົນ. ງາມແນວໃດ? ງາມເລີຍ ຜັກກໍງາມເລີຍ ໃສ່ຝົນໃສ່ໄຟໃຫ້ງາມ. ດີແລ້ວ ທີ່ບ່າວເຈັບຊື້ຕາຂ່າຍໃຫ້. ໂດຍ. ເນາະ. ສາມດ່າງບໍ່? ສາມອີ່ຫຍັງ? ສາມກໍ. ສາມກໍພໍເລີຍ. ໂດຍ. ກໍແພງຢູ່ບໍ່? ໂອ້ ກໍໜຶ່ງນີ້ລ້ານປາຍ. ຮະ? ອີງຕາມຂະໜາດ. ອີງຕາມຂະໜາດ. ລ້ານປາຍ. ໂຕທີ່ວ່າ ສູງຫຼາຍກະ ເຮົາເຄີຍຊື້ເດ້ ເທົ່າໃດກະ ກໍໜຶ່ງເທົ່າໃດ? 70-80. 70-80. ແມ່ນ. ອັນຕາໜ່າງເຫຼັກບໍ່? ບໍ່. ໂອ້ ຄັນຕາໜ່າງຢາງຫັ້ນບໍ່ຮອດຫັ້ນ. ແມ່ນ. ໂອ້ ເຈົ້າຊິເຮັດຫຍັງຕາຂ່າຍເຫຼັກ? ໂອ້ ຄິດວ່າຕາໜ່າງເຫຼັກ. ເຮັດຢູ່ເຮືອນນະ ກ່ອນຂົ້ວສະໜິດ ຄິດວ່າແບບ ຖາມວ່າບ່າວເຈັບມີເງິນບໍ່? ຫົວໃຈລໍ. ຫົວໃຈກໍລໍເນາະ. ຫົວໃຈກໍລໍ. ຫົວໃຈນີ້ແຫຼະ. ຫົວໃຈກໍລໍ ຄົນກໍລໍ. ຄົນກໍລໍ ຫົວໃຈກໍລໍ ຮູບກໍລໍ ໃຈກໍດີພ້ອມ. ບໍ່ເຄີຍເຮັດສວນຜັກເລີຍ ຄັ້ງແລກ. ຜັກຊ່ຽວຊານດີໄດ໋ ບ່າວເຈັບ ຜັກຊ່ຽວຊານດີໄດ໋ ເບິ່ງເວລາຂຸດເວລາຫຍັງກໍໂອເຄໄດ໋. ແມ່ນບໍ່? ໂດຍ. ຊ່ຽວຊານ. ໂດຍ. ເພື່ອນ້ອງໄໝ ຊິໄດ້ມີຮ້ານຜັກ. ບໍ່ແມ່ນຂອງຂ້ອຍບໍ່? ບ່າວເຈັບ ສິ່ງມາແຕ່ພຸ້ນເນາະ ບ່າວເຈັບເນາະ. ຂ້າວ່າ 10 ປາຍກິໂລເລີຍເນາະ 10 ປາຍຫຼັກເນາະ. 10 ປາຍກວ່າຫຼັກ ເພື່ອມາຂຸດນານຜັກ. ແບບນີ້ບໍ່? ເຮັດ ແມ່ນ. ແບບນີ້ບໍ່? ໂດຍ. ແຕ່ວ່າບໍ່ເຈັບເມື່ອຍແລ້ວ. ນ້ອງໄໝ ໃສ່ປຸ໋ຍ ປຸ໋ຍຫຍັງ? ແປ້ງແລ້ວຮຽບຮ້ອຍກໍໃສ່ ໄດ້ນະ ບັດນີ້ປາດຈະເປັນກົດໃສ່ ໃສ່ແກບ. ມື້ອື່ນຊິຊື້ໃນ ຊື້ອີ່ຫຍັງເອີ້ນ? ໃນຜັກ ໃນຜັກ ແນວພັນ ແນວພັນ. ຊິຊື້ມາໃຫ້ເດີ ກັບຕາຂ່າຍ ຊິເອົາ ກໍເອົາ ຕາຂ່າຍຕາໜ່າງເດ້ນະ ຕາໜ່າງ ຕາໜ່າງຕົວບໍ່ແພງເດ້. ໂດຍ ບໍ່ແພງ ແຕ່ວ່າບ່າວເຈັບຊື້ໃຫ້ເນາະ ເປັນຕາໜ່າງ ເປັນຫຍັງ ເປັນຕາຂ່າຍ ຕາເຄີຍ ກໍວ່າ ແຕ່ວ່າມັນລ້ອມຮົ້ວໄດ້. ນ້ອງໄໝເອົາເບິດ ແຕ່ວ່າ ເດ້ ເອົາເບິດເລີຍ ບໍ່ຕິ ບໍ່ຕິເພິ່ນວ່າ ບໍ່ຕິເຂົ້າເປືອກ ບໍ່ເລືອກເຂົ້າສານ. ວ່າບ່າວເຈັບຊື້ໃຫ້ ເອົາເບິດ. ໂອ້ ແມ່ ແນວໃດ? ເອື້ອຍ ແປງນີ້ໃຫ້ມັນງາມແນວໃດ? ບອກສອນເນາະຄັບນີ້. ໂອເຄ ປັບໝາກ 10. ຮະ? ເບິ່ງນີ້ ນ້ອງເພິ່ນວ່າໄວ້ນີ້ ມື້ໜ້າອີກເພິ່ນຊິເອົາຝຸ່ນມາໃສ່ເພິ່ນວ່າ. ໂອ້ ຍັງຊ່ວງນີ້ແປງກ່ອນເນາະ. ໂຕນີ້ ເບິ່ງນີ້ ກ້ານຄືຊິໃຫຍ່ຄັກແລ້ວມື້ນີ້ ບ່າວເຈັບເອີຍ. ພໍດີເມືອນອນຝັນດີເລີຍ ມັນບໍ່ຊື້ເດ້. ໂອ້ ແພງຂະໜາດ ຕັ້ງໃຈຂະໜາດມືກອງນີ້ ບໍ່ໃຫ້ເວົ້າເລີຍ. ນ້ອງໄໝ ເອົານ້ຳໃຫ້ບ່າວເພິ່ນແດ່. ບໍ່ເປັນຫຍັງ ມີຢູ່ນ້ຳ. ມີບໍ່? ມີ ມີມາຢູ່ ນ້ຳໃຈເນາະ. ອີຫຍັງນີ້ເນາະນີ້ ເຮັດເລີຍ ມາຂຸດ. ມ່ ສານຝັນໃຫ້ນ້ອງໃໝ່ ບໍ່ຢາກໃຫ້ນ້ອງເພິ່ນກິນແຈ່ວ. ໃຫ້ກິນແຕ່ຜັກບໍ່? ໃຫ້ກິນແຕ່ຜັກບັດນີ້ ຜິວພັນດີພ້ອມເດ້ເນາະ ບຳລຸງເນາະ. ຜິວພັນດີພ້ອມ. ແຈ່ວ ຮັບບໍ່ໄດ້ ບໍ່ເຈັບ. ບໍ່ເຈັບເປັນກະເພາະ. ໂດຍ ວ່າແລ້ວທີມງານລາວໃຕ້ນີ້ກະເພາະຂຶ້ນຄູ່ຄົນແລ້ວເນາະ. ແມ່ນ ໂດຍສະເພາະແຮງສາວໜູນາ ຖືກສີ່ເຂັມກ່ອນແຫຼະ. ແມ່ນບໍ່? ວ້າຍ. ນັກທົງຢູ່ເດ້. ກົດມາກະໄດ້. ອໍ ຢ້ານຄວາມຝັນເສຍ. ບໍ່ ກໍຫ້ອຍໄວ້ໃນກົກທຸລຽນເດີ ບໍ່ເຈັບ ຝາກໄວ້ໃນກົກທຸລຽນນີ້. ໂອ້ຍ ບໍ່ເຈັບ ເຈັບຫຼາຍ ດຸ ດຸ ດຸ. ຊ່ຽວຊານດີເດ້ ສາວໜູນາ. ແມ່ນ. ໂດຍ ບ່າວເຈັບ ໂອເຄ. ຖືວ່າສີມືສຸດຍອດ ປັບບັກສິບໄປເລີຍ ບ່າວເຈັບ. ບ່າວເຈັບຄົນຫຼໍ່. ເປັນຈັ່ງໃດ? ແບດມືເບິ່ງຫາ. ບໍ່ເປັນຫຍັງ ບໍ່ເປັນຫຍັງ. ແນ່ ບໍ່ເປັນຫຍັງພຸ້ນລະພີ່ນ້ອງ ສູ້ເພິ່ນອອກໃໝ່ເນາະ. ສູ້ ເລີຍ. ສູ້ຕະຫຼອດ ສູ້ ຍາມບໍ່ສູ້ກໍຖອຍໜ້ອຍໜຶ່ງ ຖອຍຕັ້ງຫຼັກ. ຈົບ ກົດພຽງນີ້ເລີຍເນາະ. ຖາມວ່າອ້າຍໄວບໍ່? ອ້າວ ມີກຳລັງໃຈແລ້ວເດ້. ເນ່ຍ ເບິ່ງດ້າມຈົກນີ້ເນາະ ບ່າວເຈັບເນາະ ຫາຍາກເດ້ເນາະ ແບບນີ້ເນາະ. ບໍ່ມີຄົນເຮັດ. ແມ່ນ ເຮັດບໍ່ເປັນອີກ. ບໍ່. ໂອເຄ ພີ່ນ້ອງເອີຍ ເພິ່ນຂຸດແຮງໂພດ. ບໍ່ ຂຸດເບົາ ກຳລັງບໍ່ມີ. ວ້າໂທ້. ເພິ່ນວ່າເພື່ອນນ້ອງ ຄືນນີ້ນອນເດິກ. ແຕ່ວ່າ ຈຸດພິກັດເນາະ ຢູ່ທີ່ດ້າມຈົກມື້ນີ້ ບ່າວເຈັບເອີຍ. ຫີນຫຼາຍເນາະ. ຫີນ ແມ່ນ ຫີນຫຼາຍ. ພະລັງແຮງເນາະ ພະລັງບ່າວເຈັບເພິ່ນແຮງຄັກເລີຍ ເອົາຈົນຟ້າສະເທືອນເລີຍ. ນີ້ ນີ້ ເຫັນບໍ່? ເຫັນບໍ່? ນີ້. ຫຼຸດ. ເຮັດຈັ່ງໃດລະ ຫຼຸດອອກອີກບໍ່? ບໍ່ ມັນຫັກ. ມັນຫັກ ຖືວ່າບ່າວເຈັບພະລັງແຮງເນາະ. ເຂົາວ່າຟ້າມືດຄຶ້ມປານ ເອົາຈົນຟ້າສະເທືອນບໍ່? ໃຫ້ປັບໝາກສິບໂລດພີ່ນ້ອງ. ໂອ້ ບໍ່ໄດ້ ບໍ່ໄດ້ແປ້ງໃໝ່ ໃຫ້ FC ແປ້ງ ພີ່ນ້ອງ. ເກີດເຫດກະທັນຫັນ ໝາກໄມ້ໃສ່ບໍ່ໄດ້ບາດນີ້. ຈົກຫັກໃນລະຫວ່າງຂຸດນານ ພີ່ນ້ອງເອີຍ. FC ຕົວຈິງ. ບ່າວເຈັບ. ໂອ້ຍ. ລູກເຕົ້າເອີຍ ເອົານ້ຳ ປະຢູ່ຫັ້ນກ່ອນ ປະຢູ່ຫັ້ນກ່ອນ ໄກໂພດ. ພິເສດມື້ນີ້ເນາະ. ພໍ່ເຖົ້າເອົານ້ຳມາໃຫ້ອີກພີ່ນ້ອງ. ເຊົາເມື່ອຍເລີຍໂດນເນາະ ບ່າວເຈັບ. ຫາຍເມື່ອຍກັບໝ່ອງເລີຍ ບ່າວເຈັບເພິ່ນ. ພໍ່ເຖົ້າຕ້ອນຮັບເນາະ. ພໍ່ເຖົ້າມາຕ້ອນຮັບ. ເອົານ້ຳ ນ້ຳໃສໃຈສະອາດອີກເນາະ. ເຈັບເວົ້າຫຍັງບໍ່ໄດ້ ໂຈມຕີເບິດ FC ບໍ່ໃຫ້ເວົ້ານຳໃຜເນາະ. ບໍ່ຢູ່. ໃກ້ໂລດ ຖອຍ. ໂອນໄວ້ໃກ້ໆກໍໄດ້. ໂອເຄ. ໃຫ້ໃຜແນະນຳນີ້ພໍ່ໃຫຍ່? ເອົາ ໃຫ້ຖ່າຍຄລິບນີ້ແລ້ວ ໃຫ້ເບິດ ໃຫ້ເບິ່ງຜູ້ໃຫຍ່ໃຈດີຜູ້ເບິ່ງຕ່າງປະເທດນະຄັບ. ວ່າເພິ່ນຊິກິນໄດ້ບໍ່ນ້ຳໂຈກຈັກຕັງ ແລ້ວກໍ ກິນນ້ຳໃຈເອົາເນາະ. ເນາະ. ລູກເຂີຍຕິ. ໂອເຄ ໂອເຄ. ສອງນານພໍລະ ມື້ອື່ນຈັ່ງວ່າກັນ ເຮັດໃຫ້ມັນງາມກ່ອນ. FC ໂອ້ ເຈັບ ແຮງສ່ຳໃດ? ສ່ຳບໍ່ ຫຼຸດດຸດ ຫຼຸດດຸດ ດຸດຕິດໃຈ. ນ້ອງໄມ້ຕອບວ່າດີໃຈແຮງເນາະ ທີ່ວ່າບ່າວເຈັບເພິ່ນມາຊ່ວຍ ມາຊ່ວຍເນາະ ມາຊ່ວຍຂຸດນານໃຫ້ມື້ນີ້ ພີ່ນ້ອງເອີຍ. ພາຍໃນເຄີຍເຮັດສວນເອື້ອຍໜູນາ? ພິເສດແມ່ນນ້ອງນິດເດີ. ບໍ່ເຄີຍບໍ່? ກະເຄີຍຢູ່ ແຕ່ກະບໍ່ຖະໜັດທໍ່ເພິ່ນໄດ໋ ມືອາຊີບໄປໄດ໋ນ້ອງນິດເພິ່ນນີ້. ກໍພໍໄດ້ຢູ່. ອ້າຍເພິ່ນເດ້ ອ້າຍແອ ອ້າຍແອ ບໍ່ແມ່ນໜ້ອຍໜຶ່ງນະ ຂຸດນານຜັກ ຂຸດນານໜ້ອຍໜຶ່ງ. ໄດ້ແຕ່ຜູ້ດຽວ ໄດ້ຜູ້ດຽວ. ເອົາລະ ຂັ້ນຕອນຕໍ່ໄປເຮັດຫຍັງ? ຕົວຢ່າງວ່າຂຸດອັນນີ້ແຫຼະ ຂັ້ນຕອນຕໍ່ໄປການເຮັດສວນເຮັດຫຍັງອີກ? ແປ້ງ ແປ້ງ ແປ້ງສ່ຳນີ້ພໍ ເອົາສ່ຳນັ້ນ. ແປ້ງໃຫ້ມັນງາມກ່ອນ ປະເພດຫີນນີ້ກໍຈັບອອກເບິດ ໂດຍ ຈັບອອກແລ້ວກໍແປ້ງໃຫ້ງາມດີ ດິນເຮັດໃຫ້ມັນມົນ ຕີ ທຸບ ແກບມີບໍ່? ມີບໍ່ລະ? ບໍ່ມີ. ຕົວຢ່າງບໍ່ມີແກບ ເອົາ ຄັນບໍ່ມີແກບບໍ່? ຄັນບໍ່ມີແກບກໍເອົາຝຸ່ນຄອກຝຸ່ນຫຍັງມາໃສ່ກ່ອນກໍໄດ້. ໂດຍ ເພື່ອໃຫ້ເວລາເຮົາຫວ່ານຜັກເຫຼືອງເປັນຜັກຂຽວງາມດີ. ຕົວຢ່າງວ່າຢາກປູກອີ່ຫຍັງ ໝາກສະເຫວີໄດ້ບໍ່? ຖ້າເປັນໝາກສະເຫວີ ໝາກສະເຫວີເຮົາຊິເຮັດ ກໍໄດ້ຄືກັນ. ຜັກກາງກອງໄດ້ບໍ່? ກໍໄດ້ຄືກັນ ໄດ້ຄືກັນ. ເຫັນຄືທາງຫຼັງເຮືອນເດ້ ທາງຫຼັງເຮືອນກໍປູກໝາກສະເຫວີຢູ່ ເພາະວ່ານີ້ມັນໃກ້ນ້ຳເດ້ ນ້ຳມັນໄຫຼເຂົ້າມາເລີຍ ມັນຊຸ່ມ. ແນວມັນບໍ່ ບໍ່ທັນໄດ້ມີໃດ ກຳລັງວ່າເປັນໝາກ ກຳລັງເລີ່ມເປັນໝາກ. ແມ່ນ ແມ່ນ ແຕ່ວ່າສະພາບອາກາດທາງນີ້ຢາກຮ້ອນແດ່ເດ້. ອໍ ນີ້ຕ້ອງຫົດ ຫົດ ແຕ່ວ່າໝາກຊິຈັບຫຼືບໍ່ກໍບໍ່ຮູ້ເດ້ເນາະ. ບໍ່ ມັນກໍຈັບ ມັນກໍໄດ້ຄືກັນ ແມ່ນ ກໍໄດ້ຄືກັນຢູ່. ຫຼັກໆ ແລ້ວໝາກສະເຫວີເພິ່ນມັກກັບນ້ຳ ເພາະວ່າມັນໃກ້ກັນເດ້ ເພາະວ່າໝ່ອງທີ່ວ່ານານ້ອງເພິ່ນກໍໃກ້ກັບນ້ຳ ໝ່ອງທີ່ວ່າເພິ່ນອາບນ້ຳເດ້. ນ້ຳກໍໄຫຼເຂົ້າໄປສູ່ຫັ້ນເລີຍ. ນານີ້ຊິປູກຜັກຫຼືປູກໝາກເວີ? ປູກຜັກ ຜັກ ບໍ່ວ່າປູກ ບ່າວເຈັບເພິ່ນວ່າປູກຜັກໃສ່ທາງພື້ນ ແລ້ວກໍເອົາໝາກສະເຫວີມາປູກທາງຂ້າງ ແລ້ວກໍມຸງສວນຜັກເລີຍຫັ້ນນາ ຄວາມໝາຍເພິ່ນວ່າ. ໄດ້ບໍ່? ເຮົາຖາມຊື່ໄດ້ບໍ່? ກະໄດ້ຢູ່. ເຫັນປູກຊ່ວງກ່ອນກໍຍັງງາມຢູ່ໃນເຮືອນ. ໂອເຄ ມີແຕ່ວ່າແປ້ງໃຫ້ມັນພຽງ ໃຫ້ມັນໄດ້ຂະໜານ. ແປ້ງ ແປ້ງ. ຕ້ອງເອົາອອກ. ເປັນຫົວຫຍ້າກໍຈັບອອກເລີຍ ບໍ່ເຈັບ. ຕົວໃດ? ຫຍ້າ ຫຍ້າອ້ອຍ ຫຍ້າງົວ ແມ່ນ ແບບນີ້ ໂດຍ ອອກເລີຍ. ແມ່ນ ຫຍິບອອກເລີຍ ເພາະວ່າ ໂດຍ ໂດຍ ຄັນເຮົາ ເວລາເຮົາຫົດເຮົາມາອັນນີ້ແລ້ວ ເພິ່ນຊິປົ່ງກ່ອນໃນຜັກເຂົາເດ້. ອໍ ໂດຍ ໂດຍ ໂດຍ. ໃນຜັກນີ້ປູກຢູ່ຫັ້ນກໍໄດ້ ບ່ອນນັ້ນມັນງາມເດ້. ມື້ອື່ນນີ້ເຮັດຢູ່ຫັ້ນເນາະ ມື້ອື່ນໄປຂາຍນ້ຳມັນດອກ ໄປ ຂາດບໍ່ໄດ້ເລີຍ. ມື້ນີ້ວັນພັກ ມື້ນີ້ວັນພັກບໍ່? ບໍ່ ນັດ ໂອ້ ນັດນ້ອງພັກ. ເອີ ມອງຫັນຫຼາຍ ມອງຫັນຫຼາຍແລ້ວ. ຜັກຝຣັ່ງຫຼາຍເນາະ ທາງເບື້ອງນັ້ນເນາະ. ໄດ້ແລ້ວ ຂອບໃຈຫຼາຍເດີ. ໂອເຄ. ແຕ່ນຸ່ນນາ ມານັ້ນ ນ້ອງສາວໄໝເພິ່ນມື້ນີ້ ມາພໍ້ໝາກຫຸ່ງພີ່ນ້ອງ ແປກນຳບໍ່? ປົກກະຕິແຫຼະ ຊັນລົງມາຄືຈັ່ງຊີ້ເນາະ ແຕ່ອັນໃດໂຕນີ້ ຊັດຂຶ້ນໄປເທິງພຸ້ນພີ່ນ້ອງເອີຍ. ວ້າໂທ້ ໝາກຫຸ່ງ. ໂອເຄ ພີ່ນ້ອງເອີຍ ສຸດທ້າຍນີ້ ສາວໜູນາພ້ອມກັບທີມງານ ກະຊິໄດ້ກາບລາພີ່ໆນ້ອງໆເດີ ພີ່ໆນ້ອງໆເອີຍ. ກ່ອນອື່ນກະກາບຂອບອົກຂອບໃຈພໍ່ແມ່ FC ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມ ມາຕິດຕາມຊ່ອງວິຖີຊີວິດສາວໜູນາເນາະ ທີມງານສາຍບຸນພີ່ນ້ອງເອີຍ. ຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງລຸງປ້າອາວອາເບິດສູ່ຜູ້ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງແຂງແຮງພີ່ນ້ອງເອີຍ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນເດີ ພີ່ໆນ້ອງໆເຮົາ. ໂອເຄ ພໍ້ກັນຄລິບຕໍ່ໄປເດີ ພີ່ໆນ້ອງໆເຮົາ.